ເຮົາມາງານໝ່ຳກັບໝ່ຳຟູດແຟຄືເກົ່າທຸກຄົນ. ຫຼັງຈາກທີ່ເຮົາມາມື້ທຳອິດ, ມື້ນີ້ເປັນມື້ສຸດທ້າຍ. ຮ້ານນີ້ແຫຼະທີ່ເປັນຊິກເນເຈີທຸກຄົນ. ຄົນຕໍ່ຄິວບັກຫຼາຍໆຊະ ເຫັນບໍ່? ຫວັງວ່າງານໜ້າເຂົາຊິມາອີກທຸກຄົນ. ຫວັງວ່າຊຸດໜ້າເຂົາຊິມາຈັດອີກ. ຮ້ານນີ້ທຸກຄົນ, ຮ້ານນີ້ກໍດັງຄືກັນນີ້ ແບບຄົນຕໍ່ຄິວຫຼາຍ. ດຽວເຮົາຊິມາລອງຊິມເບິ່ງ ຮ້ານດັງ ແລ້ວກະຄົນຕໍ່ຄິວທຸກຄົນ. ໂອ້ ບັກຫຼາຍໆຊະ. ບໍ່ແມ່ນທຸກມື້ພຸ້ນເນາະ ເຂົາຕໍ່ຄິວນະ. ໄລຍະ 4-5 ມື້ນີ້ ຊີຟູດຄັກເລີຍ. ຄັ້ງແລກ ປາໂທ້ ຄຳໃຫຍ່ແທ້. ອັນນີ້ຄືບັນຍາກາດອີກມຸມໜຶ່ງຂອງງານທຸກຄົນ ເຮົາມາຖ່າຍໃຫ້ເບິ່ງ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຊຸບບ່າວລາວໃຕ້. ມື້ນີ້ເຮົາມາງານໝ່ຳກັບໝ່ຳຟູດແຟຄືເກົ່າທຸກຄົນ. ຫຼັງຈາກທີ່ເຮົາມາມື້ທຳອິດ, ມື້ນີ້ເປັນມື້ສຸດທ້າຍທີ່ເຮົາຈະມາງານ, ມາລໍເບິ່ງງານ. ແຕ່ວ່າມື້ນີ້ ຊ່ວງນີ້ເວລາຢູ່ທີ່ 3 ໂມງ, ຄົນຍັງບໍ່ຫຼາຍທຸກຄົນ. ເບິ່ງ ນີ້ແຫຼະຄືງານໝ່ຳກັບໝ່ຳຟູດແຟທຸກຄົນ, ກະໃຫຍ່ຢູ່. ອາກາດກະຮ້ອນແດ່ ແລ້ວກະຄົນກະຍັງບໍ່ຫຼາຍເທື່ອ. ຖືວ່າຊື້ອາຫານການກິນໂດຍທີ່ບໍ່ຕໍ່ຄິວໄດ້ສະບາຍຊ່ວງນີ້ນະ. ຄັນຊ່ວງຄ່ຳໆແລ້ວແມ່ນວ່າຕໍ່ຄິວຍາກທຸກຄົນ, ຄິວຫຼາຍ. ໂດຍສະເພາະຮ້ານທີ່ດັງໆຫັ້ນ ໂອ້ ຕໍ່ຄິວນີ້ບໍ່ໃຫ້ວ່າເລີຍລະ. ມື້ນີ້ເຮົາຊິມາເລາະຊື້ແນວກິນທຸກຄົນ. ມື້ນີ້ຕ້ອງຊື້ໃຫ້ໄດ້ ເພາະວ່າເຮົາມາຕອນນັ້ນຫັ້ນແມ່ນຊື້ບໍ່ໄດ້ເວີຍ, ບໍ່ສາມາດຊື້ໄດ້ ເພາະວ່າຄືຄວາມໝາຍວ່າຄິວຍາວນະທຸກຄົນ. ຄັນເປັນຮ້ານທີ່ດັງໆຈັ່ງຊີ້ນີ້ ໂອ້ ຄິວບັກຍາວໆຊະ. ຖືວ່າຜົນຕອບຮັບດີເດ້ທີ່ງານໂຕນີ້, ງານໝ່ຳກັບໝ່ຳຟູດແຟຈັ່ງຊີ້ນະ. ແບບທາງເຈົ້າຂອງຮ້ານເພິ່ນ ຕາມທີ່ຂ້ອຍເຫັນທາງເຈົ້າຂອງຮ້ານເພິ່ນແບບພວກອິນຟູລາວເຂົ້າມາສຳພາດຈັ່ງຊີ້ນະ ບອກວ່າ ຜົນຕອບຮັບດີບໍ່? ແບບພີ່ນ້ອງທາງລາວແບບຊັບພອດດີບໍ່ ຫຍັງຈັ່ງຊີ້ນະທຸກຄົນ. ຕາມທີ່ຂ້ອຍເຫັນຫັ້ນແມ່ນວ່າຫຼາຍໆຮ້ານກໍບອກວ່າແບບຄົນລາວຊັບພອດດີຫຼາຍ ແບບຜົນຕອບຮັບດີນະທຸກຄົນ. ມື້ສຸດທ້າຍແລ້ວ. ໃສ່ໂຕນີ້ ຮ້ານໂຕນີ້ແມ່ນບໍ່? ນີ້ທຸກຄົນ ທີ່ຮ້ານທີ່ເປັນຊິກເນເຈີງານ ສຳລັບງານນີ້ ຮ້ານນີ້ແຫຼະທີ່ເປັນຊິກເນເຈີທຸກຄົນ. ຄົນຕໍ່ຄິວບັກຫຼາຍໆຊະ ເຫັນບໍ່? ຂ້ອຍຊິໄປຕໍ່ຄິວ. ແລ້ວມື້ນີ້ເຮົາຊິໄດ້ກິນໂຕນີ້ແຫຼະທຸກຄົນ. ດຽວເຮົາຊິຊີມເບິ່ງຮ້ານນີ້ແຫຼະ. ຮູ້ສຶກວ່າຄິວຍາວເຕີບ ຄິວຍາວເດີທຸກຄົນ. ຮ້ານນີ້ຖືວ່າດັງໃນງານນີ້ທຸກຄົນ ຂາຍດີ. ແລ້ວກັບອີກຮ້ານໜຶ່ງທຸກຄົນ ຮ້ານອີ່ຫຍັງນໍ ດຽວເຮົາຊິຖ່າຍໃຫ້ເບິ່ງ ລືມ. ມີໃບລ້ານ ມີແຕ່ໃບແສນ. ຖືວ່າງານນີ້ປະສົບຜົນສຳເລັດທຸກຄົນ ສຳລັບຮ້ານຄ້າ. ຫວັງວ່າງານໜ້າເຂົາຊິມາອີກທຸກຄົນ. ຫວັງວ່າຊຸດໜ້າເຂົາຊິມາຈັດອີກ. ຖືວ່າປີນີ້ເປັນປີແລກ ຖືວ່າຜົນຕອບຮັບດີຫຼາຍ ຕາມທີ່ເບິ່ງຂ່າວ. ກັບຮ້ານນີ້ທຸກຄົນ ຮ້ານນີ້ກໍດັງຄືກັນນີ້ ແບບຄົນຕໍ່ຄິວຫຼາຍ. ດຽວເຮົາຊິລອງກິນຮ້ານນີ້ກັບຮ້ານນັ້ນ. ຢ່າລືມເດີທຸກຄົນ ມື້ນີ້ມື້ສຸດທ້າຍແລ້ວ. ແຊບ ເກັບໄດ້ເປັນເດືອນ ໃສ່ຕູ້ເຢັນກໍ ມື້ສຸດທ້າຍແລ້ວ ລົດລາຄາໄດ້ມື້ສຸດທ້າຍແລ້ວທຸກຄົນ. ເຂົາລົດແລ້ວບໍ່ລະ? ມາທຸກຄົນ ຕອນນີ້ເຮົາກະຊື້ອັນນັ້ນແຫຼະເນາະ ຊື້ນີ້ ມີຫຍັງແດ່ນີ້ ແລ້ວກະກ້ຽວແມ່ນບໍ່? ກັບນີ້ເຮົາຊື້ແລ້ວ ດຽວເຮົາຊິໄປນັ່ງຊິມເບິ່ງທຸກຄົນ ເພາະວ່າເຮົາມາມື້ທຳອິດຫັ້ນວ່າຊິຊື້ ຄົນຕໍ່ຄິວຍາວຫຼາຍ ເລີຍບໍ່ສາມາດຕໍ່ໄດ້ ບໍ່ໄຫວ ມັນດົນໂພດ ແລ້ວມາຊຸນີ້ຄົນໜ້ອຍດຽວທຸກຄົນ ກໍເລີຍວ່າຊື້ໄດ້. ມື້ນັ້ນຈະຊື້ອັນນີ້ແມ່ນບໍ່? ເຮັດເຄື່ອງຂາຍຈັ່ງຊີ້ນະ. ໄປ ຍ່າງກ່ອນ ໄປເຖາະ. ໄປຫານັ່ງກິນກ່ອນ. ມາທຸກຄົນ ບາດນີ້ນະ ພໍດີເຮົາໄປຊື້ແນວກິນມາແລ້ວເນາະ ຄືເກົ່າທຸກຄົນ ເຮົາຊິໄປນັ່ງຢູ່ຫັ້ນກໍບໍ່ໄດ້ອີກ ຄົນເຕັມ ໂຕະເຕັມ ສອງເທື່ອແລ້ວ ມານີ້ນະ ຊິໄປນັ່ງຫັ້ນ ນັ່ງບໍ່ໄດ້ຈັກເທື່ອ ມາໝ່ອງເກົ່າທຸກຄົນ. ດຽວເຮົາຊິມາລອງຊິມອາຫານເບິ່ງ. ມາທຸກຄົນ ບາດນີ້ນະ ດຽວເຮົາຊິມາລອງຊິມເບິ່ງ ຮ້ານດັງ ແລ້ວກະຄົນຕໍ່ຄິວທຸກຄົນ ໂອ້ ບັກຫຼາຍໆຊະ. ບໍ່ແມ່ນທຸກມື້ເນາະ ເຂົາຕໍ່ຄິວນະ ໄລຍະ 4-5 ມື້ນີ້ ກະຊິແມ່ນທຸກມື້ແຫຼະຕໍ່ຄິວນະ. ໂອ້ ເຜັດຈິງ ເຜັດຄັກເວີຍ. ດຽວໆ ຊິມເບິ່ງກ່ອນເດີ. ປາໂທ້ ມາທຸກຄົນ ເອົາ ເອົາລອງເບິ່ງ ນີ້ໃສ່ກ່ອນ. ອັນນີ້ຄືເປັນການຣີວິວເດີ ຣີວິວເບິ່ງເລີຍ. ຄັ້ງແລກຄືກັນທີ່ໄດ້ກິນ. ໂລຍຊິຄະ ໂລຍ. ຊີຟູດຄັກເວີຍ. ອັນນີ້ກໍໃສ່ ໃສ່ໝົດເດີ. ວ້າວ ທຸກຄົນ ຊິໝົດຫັ້ນແຫຼະ. ໂອ້ ແພັກເກດຈິງເຂົາເຮັດຄັກເລີຍ. ດຽວ ໃຫ້ມາສອງຫໍ່ນີ້. ບໍ່ ໃຫ້ອັນດຽວ ໃຫ້ອັນດຽວ. ດຽວໃສ່ນີ້ ຊື້ສອງກ່ອງນີ້. ອັນນັ້ນບໍ່ເອົາ ຄິດວ່າຂາຍສອງອັນເດີຈ້າ. ມາທຸກຄົນ ແນວມັງນີ້ ດຽວເຮົາຊິຊີມເບິ່ງກ່ອນ. ຄັ້ງແລກ ປາໂທ້ ຄຳໃຫຍ່ເລີຍ. ໄດ້ຢູ່. ແຊບໆ ທຸກຄົນ ມາ ແນວໂຕນີ້. ມັນກໍແຊບເໝືອນກັນ ສົມພໍເຂົາຕໍ່ຄິວຍາວທຸກຄົນ. ອັນນີ້ບໍ່ໄດ້ອວຍ ແຊບອີ່ຫຼີ ສຸດຍອດ. ກິນເລີຍຕາກ້ອງບາດນີ້ນະ. ເດີທຸກຄົນ ມາເດີ ມາເດີ. ຖ້າຄິດວ່າເຮົາຊິຊື້ແລ້ວຊິນັ່ງກິນຢູ່ໃນງານແຫຼະທຸກຄົນ ໂຕະບໍ່ມີ ບໍ່ມີໂຕະວ່າງຈັກໂຕະເລີຍ ຕ້ອງໄດ້ມານັ່ງກິນຢູ່ນອກໝ່ອງເກົ່າເຮົາ. ແຊບຫຼາຍ ແຊບຫຼາຍ. ຊີມກ່ອນທຸກຄົນ. ແຊບ. ສົມກັບເຂົາຕໍ່ຄິວອີ່ຫຼີເນາະ ມັນແຊບອີ່ຫຼີເດ. ຖືວ່າທຸກຄົນ ເພິ່ນມາເຮັດງານຊຸດນີ້ ຖືວ່າເປັນງານຄັ້ງແລກ ເພິ່ນຈັດເປັນຄັ້ງແລກໃນວຽງຈັນ ຫຼືວ່າໃນລາວທຸກຄົນ ງານໝ່ຳກັບໝ່ຳນີ້ ຖືວ່າຂ້ອຍຄິດວ່າເພິ່ນໜ້າຈະປະສົບຜົນສຳເລັດໄປ ຫຼືວ່າຜົນຕອບຮັບດີແລ້ວໄປທຸກຄົນ. ເປັນຫຍັງຈະວ່າຈັ່ງຊັ້ນ? ເພາະວ່າຕາມທີ່ຂ້ອຍຫຼິ້ນຕິກຕັອກມາໄລຍະ ແຕ່ເຂົາເຮັດງານມານີ້ ແບບຫຼິ້ນຕິກຕັອກມາແລ້ວເລື່ອນເຫັນແບບວ່າເຂົາຖືກ ແບບຮ້ານຄ້າແຕ່ລະຮ້ານເຂົາຖືກສຳພາດແບບວ່າ ເປັນຈັ່ງໃດຜົນຕອບຮັບ ມາລາວຄັ້ງນີ້ດີບໍ່ ຫຍັງຈັ່ງຊີ້ນະ. ຕາມທີ່ຂ້ອຍເບິ່ງຫັ້ນແມ່ນວ່າ ເຂົາວ່າເກີນຄາດ ຫຼືວ່າດີນັ້ນແຫຼະທຸກຄົນ. ແບບວ່າຜົນຕອບຮັບດີຫຼາຍ ຕາມເຈົ້າຂອງຮ້ານເພິ່ນເວົ້າຫັ້ນເນາະ ກະຊິແມ່ນຄວາມເພິ່ນຫັ້ນແຫຼະທຸກຄົນ. ຂ້ອຍຄິດວ່າຖ້າເພິ່ນມາຈັດອີກຊຸດໜ້ານີ້ກະ ຜົນຕອບຮັບກະຊິດີຄືເກົ່າແຫຼະ ຂ້ອຍຄິດວ່າ ເພາະວ່າ ເອົາ ແນວເຂົາດັງຢູ່ນະ. ແມ່ນ ເຂົາດັງຢູ່ແລ້ວເດ້ ມັນເປັນງານຂອງໝ່ຳກັບໝ່ຳເດ້ ລາວດັງຢູ່ແລ້ວນະ ແຕ່ວ່າມັນກະແນ່ນອນ ຄົນກະມີຄວາມສົນໃຈຫຼາຍຈັ່ງຊີ້ນະທຸກຄົນ. ຂ້ອຍຄິດວ່າລາວຕ້ອງມາອີກງານນີ້ນະ. ລາວຕ້ອງມາຈັດອີກ. ແຕ່ວ່າຊິບໍ່ແມ່ນຢູ່ນີ້ແລ້ວ ໜ້າຈະແມ່ນອັນຢູ່ໄອເຕັກ. ເຂົາເວົ້າອະ ບໍ່ ຄວາມຄິດຂ້ອຍ ມັນກໍຊິຢູ່ໝ່ອງເກົ່ານີ້ແຫຼະ. ແຕ່ລາວມາປີແລກກໍຖືວ່າລາວເຮັດໃຫຍ່ອີ່ຫຼີເດເນາະ ງານໃຫຍ່ອີ່ຫຼີ ລາວເຮັດທາງຫຼັງຫ້າງພາກຊັນຈັ່ງຊີ້ນະ. ຖືວ່າດີແລ້ວແຫຼະທຸກຄົນ ດີຫຼາຍ ດີຫຼາຍ ເພິ່ນມາເຮັດງານຊຸດນີ້. ມາທຸກຄົນ ນີ້ ຕອນນີ້ກະ 5 ໂມງຍັງແລ້ວ ຄົນກະເລີ່ມມາແລ້ວ ເລີ່ມຫຼັ່ງມາແລ້ວ ເພາະວ່າອາກາດມັນເລີ່ມເຢັນແລ້ວເດ້. ດຽວເຮົາມາຍ່າງເລາະອີກຈັກໜ່ອຍທຸກຄົນ ແລ້ວກໍຊິກັບລະ. ຕອນນີ້ເອັຟຊີກຳລັງຟິນເດີທຸກຄົນເດີ ບໍ່ຕ້ອງຕົກໃຈວ່າເອັຟຊີສຽງຫາຍນະ ໃຜບໍ່ເຄີຍກິນທຸລຽນເນາະ ແຕ່ວ່າລອງກິນນະ ດຽວເຮົາມາເບິ່ງພາບມຸມສູງຂອງງານໝ່ຳກັບໝ່ຳຟູດແຟທຸກຄົນ. ເບິ່ງມຸມສູງກັນທຸກຄົນ. ມື້ນີ້ອ້າຍໝ່ຳລາວຍັງບໍ່ທັນມາທຸກຄົນ ຫຼືວ່າລຸງໝ່ຳຊຽງລາຍ ລາວຍັງບໍ່ທັນມາເທື່ອ ຫຼືວ່າລາວເມືອແລ້ວບໍ່ ຫຼືວ່າລາວກັບແລ້ວບໍ່ ຈັ່ງໃດ ຫຼືວ່າຍັງບໍ່ທັນຮອດໂມງລາວມາບໍ່? ນັ້ນ ໝ່ອງທີ່ລາວຢູ່ຫັ້ນ ເຕັນສີຟ້າຊຸດໝູ່ນະ ໝ່ອງທີ່ລາວຢູ່ປະຈຳບູດລາວ ແຕ່ມື້ນີ້ບໍ່ເຫັນລາວມາ ຍັງບໍ່ເຫັນລາວມາເທື່ອ. ອັນນີ້ຄືມຸມສູງ ງານໝ່ຳກັບໝ່ຳ ແລ້ວກໍເປັນມື້ສຸດທ້າຍອີກທຸກຄົນ ມື້ສຸດທ້າຍທີ່ເຂົາຈະຈັດຢູ່ທີ່ພາກຊັນ ຫຼືວ່າຢູ່ນະຄອນຫຼວງວຽງຈັນທຸກຄົນ. ອັນນີ້ຄືບັນຍາກາດອີກມຸມໜຶ່ງຂອງງານທຸກຄົນ ເຮົາມາຖ່າຍໃຫ້ເບິ່ງ. ອັນນີ້ກໍຄືພາບມຸມສູງທຸກຄົນ ອີກມຸມໜຶ່ງຂອງງານໝ່ຳກັບໝ່ຳ. ເອົາລະທຸກຄົນ ສຳລັບຄລິບນີ້ເນາະ ເຮົາກະຊິໄດ້ຈົບໄວ້ພຽງສ່ຳນີ້ເດີທຸກຄົນເດີ ເຈີກັນໃໝ່ຄລິບຕໍ່ໄປ. ສຳລັບຄລິບນີ້ກະສະບາຍດີທຸກຄົນ ຈັ່ງໃດກະຝາກກົດໄລກົດຕິດຕາມກັນແດ່ເດີທຸກຄົນເດີ ເປັນກຳລັງໃຈໃຫ້ກັນແດ່ເນາະ.